ວັດແຫ່ງນີ້ມີຊື່ວ່າວັດເວລຸວັນ. ຄຳວ່າເວລຸວັນແປວ່າສະຖານທີ່ເປັນສວນປ່າໄຜ່. ເວລຸວັນແປວ່າສວນປ່າໄຜ່. ແລ້ວກໍເປັນວັດແຫ່ງແລກຂອງພຸດທະສາສະໜາ. ຫຼັງຈາກທີ່ພະພຸດທະເຈົ້າເພິ່ນໄດ້ເປັນພະພຸດທະເຈົ້າໄດ້ 9 ເດືອນ ສະເດັດມາເມືອງລາຊະຄຶ ແລ້ວກະສະແດງທຳໂຜດເຈົ້າພິມພິສານ ແລ້ວກະບໍລິວານຂອງລາວ 120,000 ຄົນ. ສ່ວນ 110,000 ຄົນນະ ໄດ້ບັນລຸເປັນພະໂສດາບັນ, ໄດ້ບັນລຸເປັນສະກະທາຄາມີ, ພະອະນາຄາມີ. ແລ້ວກະສ່ວນ 10,000 ຄົນນະ ຕັ້ງຕົນເປັນອຸບາສົກອຸບາສິກາຕະຫຼອດຊີວິດ. ແລ້ວກະພຸດທະສາສະໜາກໍຖືວ່າໄດ້ຕັ້ງປະດິດສະຖານທີ່ເມືອງລາຊະຄຶ. ໃນສະໄໝຄັ້ງພຸດທະການ ບ່ອນນີ້ຖືວ່າເປັນເມືອງຫຼວງ, ເປັນເມືອງຫຼວງຂອງແຄວ້ນມະຄົດເນາະ, ເຊິ່ງເຈົ້າພິມພິສານເປັນພະລາຊາປົກຄອງ ແລ້ວກະໄດ້ອະທິບາຍໄວ້ກ່ອນໜ້ານີ້. ເມື່ອເຈົ້າພິມພິສານໄດ້ສຳເລັດເປັນພະໂສດາບັນ, ຄືກ່ອນໜ້ານີ້ລາວຕັ້ງຄວາມປາດຖະໜາວ່າ ຂໍໃຫ້ຂ້າພະເຈົ້າໄດ້ອະພິເສກເປັນເຈົ້າແຜ່ນດິນໃນເມືອງມະຄົດນີ້. ຂໍ້ທີສອງ ຂໍໃຫ້ພະສຳມາສຳພຸດທະເຈົ້າສະເດັດເຂົ້າມາໃນເມືອງມະຄົດ. ສາມ ຂໍໃຫ້ຂ້າພະເຈົ້າໄດ້ນັ່ງໃກ້ພະອະລະຫັນພະອົງນັ້ນ. ສີ່ ຂໍໃຫ້ຂ້າພະເຈົ້າໄດ້ຟັງທຳ. ຫ້າ ຂໍໃຫ້ຂ້າພະເຈົ້າໄດ້ຮູ້ແຈ້ງເຫັນຈິງໃນຫຼັກຄຳສອນຂອງພະສຳມາສຳພຸດທະເຈົ້າພະອົງນັ້ນນະ. ບາດນີ້ເມື່ອໄດ້ຟັງເທດທີ່ພະພຸດທະເຈົ້າສະແດງທຳນະ ເລື່ອງທານ ເລື່ອງສິນ ເລື່ອງສະຫວັນ ແລ້ວກະເລື່ອງໂທດຂອງກາມ, ອານິສົງຂອງການອອກຈາກກາມ, ແລ້ວກະອະລິຍະສັດສີ່, ເວົ້າເຖິງເລື່ອງຄວາມທຸກ, ເຫດຂອງຄວາມທຸກ, ວິທີຂອງການດັບທຸກ, ຂໍ້ປະຕິບັດໃຫ້ເຖິງໃຫ້ພົ້ນຈາກຄວາມທຸກ, ແລ້ວກະໄດ້ບັນລຸເປັນພະໂສດາບັນ. ເມື່ອຈາກນັ້ນແລ້ວກະນຳພະພຸດທະເຈົ້າສະເດັດເຂົ້າມາໃນເມືອງລາຊະຄຶເນາະ, ເມືອງຫຼວງຂອງແຄວ້ນມະຄົດໃນເມືອງລາຊະຄຶ, ແລ້ວກະຖວາຍສວນແຫ່ງນີ້ແຫຼະ ເປັນສວນປ່າໄຜ່. ແຕ່ກ່ອນອາດຈະສະຫງົບຮົ່ມເຢັນ ໜ້າລື່ນລົມກວ່ານີ້, ໄດ້ຖວາຍ ແລ້ວກະຢາດນ້ຳໃສ່ພະຫັດຂອງພະພຸດທະເຈົ້າວ່າ ຂໍຖວາຍສະຖານທີ່ນີ້ເປັນທີ່ຢູ່ຂອງພະພຸດທະເຈົ້າ ແລ້ວກະພ້ອມດ້ວຍພະສົງ. ຕອນນັ້ນກະມີພະສົງ 1,003 ອົງເນາະ ພ້ອມທັງພະພຸດທະເຈົ້າ ແລ້ວກະໄດ້ປະທັບສະຖານທີ່ນີ້. ແລ້ວກະເຫດການຕໍ່ມາ ແລ້ວກະພະໂມກຄັນລານະ ພະສາລີບຸດ ທີ່ນາລັນທາເນາະ, ຫຼັງຈາກໄດ້ພາບໍລິວານຄົນລະ 500 500 ເຂົ້າມາສະຖານທີ່ນີ້ ມາຫາພະພຸດທະເຈົ້າ, ພະພຸດທະເຈົ້າກໍສະແດງທຳ ໄດ້ສຳເລັດເປັນພະໂສດາບັນ ບໍລິວານຂອງລາວນະ. ສ່ວນໂມກຄັນລາ ສາລີບຸດ ຕອນນັ້ນຍັງເປັນມານົບຢູ່, ກໍແລ້ວກໍຂໍບວດເປັນພິກຂຸໃນພຸດທະສາສະໜາ, ກໍຢູ່ວັດແຫ່ງນີ້. ຫຼັງຈາກບວດໄດ້ບໍ່ນານ, ພະໂມກຄັນລານະໄດ້ເປັນພະອະລະຫັນໄດ້ 7 ມື້ ຫຼັງຈາກທີ່ໄດ້ບວດ. ສ່ວນພະສາລີບຸດໄດ້ 15 ມື້ ໄດ້ເປັນພະອະລະຫັນ, ຖ້ຳທີ່ເຮົາໄປທີ່ຜ່ານມານັ້ນ. ຫຼັງຈາກພະສາລີບຸດ ພະໂມກຄັນລານະ ທັງສອງນີ້ໄດ້ເປັນພະອະລະຫັນແລ້ວ, ພະພຸດທະເຈົ້າກໍຊົງແຕ່ງຕັ້ງໃຫ້ພະສາລີບຸດເປັນພະອັກຄະສາວົກເບື້ອງຂວາ, ສ່ວນພະໂມກຄັນລານະເປັນພະອັກຄະສາວົກເບື້ອງຊ້າຍ. ກໍຄືພະພຸດທະເຈົ້າທຸກພະອົງຈະມີພະອັກຄະສາວົກ. ຄຳວ່າອັກຄະ ອັກຄະນີ້ແປວ່າເປັນຜູ້ເລີດ, ໝາຍຄວາມວ່າເກັ່ງກວ່າໝູ່, ດີກວ່າໝູ່, ເລີດກວ່າ, ເກັ່ງກວ່າ, ປະນີດກວ່າຄົນອື່ນຫັ້ນນະ. ເໝືອນຄົນເຮົາແຫຼະ ມີສະຕິປັນຍາຄືກັນບໍ່ຄືກັນ, ແຕ່ວ່າຊິຮູ້, ຊິເກັ່ງ, ຊິຫຼຽວສະຫຼາດ ທຸກຊອກທຸກມຸມອີ່ຫຼີນີ້ ມັນຕ້ອງມີຄົນໃດຄົນໜຶ່ງ. ແຕ່ວ່າພະສາລີບຸດນີ້ ເລື່ອງສະຕິປັນຍານີ້ ໃນໂລກນີ້ນີ້ ບໍ່ມີໃຜທຽບເທົ່າເພິ່ນ ນອກຈາກພະພຸດທະເຈົ້າແລ້ວບໍ່ມີໃຜນະ. ຄືສາມາດໄປໂຕ້ວາທີ, ຖ້າລາວໄປໂຕ້ວາທີສຳນັກໃດກໍຕາມ, ສຳນັກນັ້ນນີ້ ຫາບເປັນໜ້າກອງເລີຍ ຍອມລາວເປັນໜ້າກອງເລີຍ ສາມາດຈົນແບບວ່າ ເອົາອາຈານທີ່ສຳນັກນັ້ນເປັນລູກສິດລາວໄດ້ຫັ້ນນະ ລາວເກັ່ງຂະໜາດນັ້ນ. ເຂົາກໍຍອມຮັບໃນສິ່ງທີ່ພ່າຍແພ້ຂອງເຂົາເຈົ້າ. ພະສາລີບຸດກໍຄືກັນ ຫຼັງຈາກເພິ່ນມາບວດແລ້ວ ເປັນພະສາວົກຂອງພະພຸດທະເຈົ້າ ເປັນພະອັກຄະລະສາວົກ ທີ່ເຄີຍບຳເພັນບາລະມີມາຕະຫຼອດໜຶ່ງອະສົງໄຂກັບອີກແສນມະຫາກັບ. ພະພຸດທະເຈົ້າກໍແຕ່ງຕັ້ງພະສາລີບຸດ ພະໂມກຄັນລານະ. ບັດພະໂມກຄັນລານະກໍຖືວ່າເປັນຜູ້ທີ່ເລີດໃນການສະແດງລິດປາຕິຫານຕ່າງໆ ເຮັດໄດ້ເບິດນະ ໃນໂລກນີ້ ເວົ້າງ່າຍໆ ຊຳນິຊຳນານເລື່ອງການສະແດງລິດປາຕິຫານຕ່າງໆ ຂະໜາດວ່າປະກາດຕໍ່ພະພຸດທະເຈົ້າວ່າ ໃນສະໄໝທີ່ເຂົ້າຍາກໝາກແພງ ທີ່ໄປຈຳພັນສາທີ່ເມືອງເວລັນຊາ ໃນສະໄໝນັ້ນ ຕ້ອງການຢາກຈະແບກໂລກໃບໜຶ່ງຢູ່ໃນກຳມືນະ ລາວເກັ່ງຂະໜາດນັ້ນ. ອັນນີ້ກໍຄືອີກສ່ວນໜຶ່ງເນາະ ວ່າພະສາລີບຸດ ພະໂມກຄັນລານະນີ້ ເພິ່ນໄດ້ບວດເປັນພິກຂຸຢູ່ໃນວັດແຫ່ງນີ້ ວັດແຫ່ງແລກນີ້ ວັດແຫ່ງນີ້ນະ. ແລ້ວກໍຕໍ່ມາເນາະ ໃນເດືອນທີ 9 ຫຼັງຈາກທີ່ພະພຸດທະເຈົ້າຕັດສະຮູ້ເປັນພະພຸດທະເຈົ້າແລ້ວ ແລ້ວກໍມີເຫດການໜຶ່ງ ກໍຄືເຫດການທີ່ເກີດວັນມາຄະບູຊາ ກໍຄືວັນຂຶ້ນ 15 ຄ່ຳເດືອນ 3 ເນາະ. ຕອນນັ້ນສາເຫດທີ່ເກີດວັນມາຄະບູຊາ ກໍເກີດໃນວັດແຫ່ງນີ້ແຫຼະ ທຳອິດເດ້ນະ. ຕອນພະພຸດທະເຈົ້າເພິ່ນໄດ້ຕັດສະຮູ້ເປັນພະພຸດທະເຈົ້າໄດ້ 9 ເດືອນ ກໍມີພະສາວົກຂອງເພິ່ນນີ້ ເຂົ້າມາເຝົ້າພະພຸດທະເຈົ້າ 1,250 ອົງ. ພິກຂຸທັງ 1,250 ອົງນັ້ນນີ້ ມາໂດຍທີ່ບໍ່ໄດ້ນັດໝາຍ ໝາຍຄວາມວ່າຕ່າງຄົນກໍຕ່າງມາ ຕ່າງຄົນກໍຄິດວ່າຈະໄປເຝົ້າພະພຸດທະເຈົ້າ ບາງອົງກໍຍ່າງມາ ບາງອົງກໍເຫາະມາ ໃຊ້ລິດເດດຂອງຕົນຂອງຕົນນັ້ນແຫຼະ ຕ່າງຄົນກໍຕ່າງມາ ມາເຂົ້າເຝົ້າພະພຸດທະເຈົ້າ. ປາກົດມື້ນັ້ນນະ ເປັນວັນຂຶ້ນ 15 ຄ່ຳເດືອນ 3 ນະ ປະການທີສອງເນາະ ປະການທີໜຶ່ງ ພິກຂຸເຫຼົ່ານັ້ນມາຈຳນວນ 1,250 ອົງ. ປະການທີສອງ ມື້ນັ້ນເປັນວັນເພັງ 15 ຄ່ຳເດືອນ 3. ປະການທີສາມ ກໍຄືພິກຂຸທີ່ມາມື້ນັ້ນນະ ບວດໂດຍເອຫິພິກຂຸປະສຳປະທາ ກໍຄືການບວດພິເສດ ການບວດທີ່ພະພຸດທະເຈົ້າບວດໃຫ້ໂດຍອິດທິລິດ ແລ້ວກະເນື່ອງດ້ວຍບຸນກຸສົນຂອງເຂົານຳ. ບາງຄົນເຄີຍຖວາຍບາດ ຖວາຍບໍລິຂານແປດຫັ້ນນະ ຖວາຍບາດ ຖວາຍເຂັມ ຖວາຍມີດແຖ ຖວາຍເຄື່ອງກອງນ້ຳອີ່ຫຍັງຕ່າງໆ ບໍລິຂານແປດນັ້ນແຫຼະນະ ຖວາຍຈີວອນ ຖວາຍຄົບໄຕຫັ້ນນະ. ກໍຄືພະພຸດທະເຈົ້າຈະຢຽດພັດອອກໄປ ຢຽດພັດເບື້ອງຂວາໄປ ທ່ານຈົ່ງເປັນພິກຂຸມາເຖີດ ທຳອັນເຮົາກ່າວໄວ້ດີແລ້ວ ທ່ານຈົ່ງປະພຶດພົມມະຈັນ ເພື່ອກະທຳທີ່ສຸດແຫ່ງທຸກໂດຍຊອບເຖີດ. ພຽງຕັດແຄ່ນັ້ນແຫຼະ ຜົມກໍຂາດໄປເລີຍ ຜົມກໍຂາດ ໜວດຕ່າງໆຫາຍໄປ ແລ້ວກໍຜ້າຈີວອນລອຍມາໃນອາກາດ ມາສວມເຂົ້າຮ່າງກາຍ ເໝືອນກັບພະເຖລະຜູ້ມີພັນສາທັງ 60 ພັນສາພຸ້ນນະ ສະຫງົບສະຫງ່ຽມ ເໝືອນກັບວ່າໄດ້ຝຶກຝົນມາເປັນ 60 ປີແລ້ວ ເບິ່ງແດ່ ພິເສດ. ແລ້ວກໍທີສາມ ບາດນີ້ ພິກຂຸທີ່ມາລ້ວນທີ່ເປັນພະອະລະຫັນເບິດນະ ມາເຂົ້າເຝົ້າມື້ນັ້ນ ແລ້ວກໍເປັນປະເພນີຂອງພະພຸດທະເຈົ້າທຸກພະອົງເດ້. ພະພຸດທະເຈົ້າເຮົາມີການປະຊຸມກໍຄືຄັ້ງດຽວ ຄັ້ງນີ້ແຫຼະ ກໍຄືຕອນພະພຸດທະເຈົ້າຊົງສະແດງໂອວາທະປາຕິໂມກ ຫົວໃຈຂອງພະພຸດທະສາສະໜາຫັ້ນນະ ກໍຄືມື້ນີ້. ແຕ່ວ່າພະພຸດທະເຈົ້າແຕ່ລະອົງ ແຕ່ລະອົງກໍແຕກຕ່າງກັນ ບາງອົງຊິມີການປະຊຸມຢູ່ເທື່ອໜຶ່ງ ບາງອົງຈະມີຢູ່ສອງເທື່ອ ບາງອົງຈະມີຢູ່ສາມເທື່ອ. ແຕ່ລະເທື່ອ ແຕ່ລະເທື່ອນີ້ ພະພຸດທະເຈົ້າຈະສະແດງທຳອະນຸເຄາະພິກຂຸໃໝ່ກໍມີ ເກົ່າກໍມີ. ບາງເທື່ອນີ້ ພະພິກຂຸທີ່ບັນລຸເປັນພະອະລະຫັນ ຫຼື ເທວະດາ ພົມ ທີ່ໄດ້ມາຟັງນີ້ ບັນລຸເປັນແສນໂກດເດ້ ຟັງໄດ້ແສນໂກດເດ້ນະ ໂກດໜຶ່ງກໍ 10 ລ້ານຄົນ ກັນຄູນເຂົ້າໄປແສນໂກດເນາະ. ອັນນີ້ຄືເທວະດາທີ່ບັນລຸພຸດທະເຈົ້າແຕ່ລະພະອົງ ບາງອົງສອງໂກດ ສາມໂກດ ສີ່ໂກດ ແສນໂກດ ບາງອົງຈົນນັບບໍ່ໄດ້ເລີຍ ອັນນະ ແລ້ວແຕ່ວ່າຍຸກສະໄໝຂອງພຸດທະເຈົ້າແຕ່ລະພະອົງວ່າຄົນມີກິເລດໜາບາງສ່ຳໃດ ມັນກໍແຕກຕ່າງກັນ. ແຕ່ວ່າພິເສດກໍຄືພະພຸດທະເຈົ້າຂອງເຮົານີ້ກໍຄື ພິກ ພິກຂຸທີ່ມາເຂົ້າເຝົ້າເພິ່ນນະ ມີພຽງແຄ່ 1250 ອົງ ລ້ວນທີ່ເປັນພະອະລະຫັນທັງໝົດເລີຍ. ແລະກໍກົງກັບມື້ວັນເພັງ 15 ຄ່ຳເດືອນ 3 ພິກຂຸທີ່ບວດດ້ວຍຈາກເພິ່ນເອງນະ ແລະກໍເປັນພະອະລະຫັນ ແລະກໍເກີດເອີ້ນອີກຢ່າງໜຶ່ງວ່າວັນຈະຕຸລົງຄະສັນນິບາດ ກໍຄືວັນທີ່ມີການປະຊຸມຄົບອົງສີ່ ຄືເວົ້າມາແຫຼະເນາະ ນະ ຄືວ່າມາເກີດຈາກວັດນີ້ແຫຼະ ວັດເວລຸວັນນີ້. ແລະອີກຢ່າງໜຶ່ງບາດນີ້ ພິກຂຸທີ່ເຄີຍມານັ້ນນະ ການທຳສ່ວນຫຼາຍກໍເປັນພາມເນາະ ເປັນຖືສາສະໜາພາມມາກ່ອນ. ທຳມະດາວ່າສາສະໜາພາມເດືອນ 3 ເພັງນີ້ ເຂົາຈະເຂົ້າໄປຫາຄູ ຈະເຂົ້າໄປຂາບຟັງໂອວາດຈາກຄູນະ. ແຕ່ວ່າໃນທີ່ນີ້ເມື່ອເຂົາເຈົ້າບວດມາແລ້ວ ກໍບໍ່ໄດ້ໝາຍຄວາມວ່າເຂົາຈະນັບຖືພາມຄືເກົ່າ ລົດລະທິດຖິເກົ່າ ລົດລະອັນສາສະດາເກົ່າແຫຼະ. ແຕ່ວ່າເຂົາກໍຕ້ອງການຢາກຈະເຂົ້າເຝົ້າພະພຸດທະເຈົ້າຫັ້ນແຫຼະນະ ມາໂດຍທີ່ບໍ່ໄດ້ນັດໝາຍ. ອັນນີ້ຄືເຫດການທີໜຶ່ງເນາະ. ແລ້ວກໍພະພຸດທະເຈົ້າກໍຊົງສະແດງໂອວາທະປາຕິໂມກ ກໍຄືທີ່ເຮົາໄດ້ ສ່ວນເຮົາກໍໄດ້ສູດໄປແລ້ວ ກໍຄື ພະພຸດທະເຈົ້າກໍບອກວ່າ ສັບພະປາປັດສະອະກາລະນັງ ການບໍ່ທຳບາບທັງປວງ ການທຳຈິດຂອງຕົນໃຫ້ຜ່ອງໃສ ການຍັງກຸສົນໃຫ້ເຖິງພ້ອມ ການຍັງຈິດຂອງຕົນໃຫ້ຜ່ອງໃສ. ໂອວາດທັງສາມຂໍ້ນີ້ແຫຼະ ຄືເປັນຫົວໃຈຂອງພຸດທະສາສະໜາ. ເວົ້າຫຍໍ້ໆກໍຄືວ່າ ສີນ ສະມາທິ ແລະກັບປັນຍານະ. ພະພຸດທະເຈົ້າກໍສະແດງຢູ່ໝ່ອງນີ້ ສະຖານທີ່ເຮົານັ່ງຢູ່ຕອນນີ້. ສະໄໝກ່ອນມີພະພຸດທະເຈົ້າໂດຍພະສົງມາຈຳພັນສາຢູ່ໃນ ຢູ່ອາໄສໃນປ່າແຫ່ງນີ້ ໃນວັດແຫ່ງນີ້ ນັບປະມານບໍ່ໄດ້. ລ້ວນທີ່ເປັນພະຂີນາສົບກໍມີ ທີ່ເປັນພະໂສດາບັນ ສະກະທາ ອະນາຄາ ກໍບໍ່ອຶດຄືກັນ ແລະເມືອງນີ້ມີປະຊາກອນຫຼາຍເສຍແຕ່ກ່ອນ ກໍຄືຄົນທີ່ເປັນພະໂສດາບັນ ສະກະທາ ອະນາຄານີ້ ຫຼຽວໄປທາງໃດກໍເຫັນ ມີຫຼາຍແຫ່ງເນາະ ກໍຖືວ່າຫຼາຍໃນເມືອງແຫ່ງນີ້ ຖືວ່າມີຄວາມສຳຄັນຫຼາຍກໍເມືອງນີ້ ແລະກໍພຸດທະສາສະໜາ ແລະກໍມາຕັ້ງຢູ່ນີ້ ກໍຍ້ອນວ່າເມືອງນີ້ ເມືອງມະຄົດນີ້ ເປັນເມືອງທີ່ມີເຈົ້າລັດທິຫຼາຍທີ່ສຸດ ກໍຄືເມືອງນີ້ແຫຼະ. ນີ້ ພະພຸດທະເຈົ້າຈຶ່ງວ່າ ເພາະວ່າເພິ່ນເປັນພະພຸດທະເຈົ້າແລ້ວ ເພິ່ນຈຶ່ງມາເມືອງນີ້ເປັນເມືອງແລກເລີຍ ເມືອງມະຄົດນີ້ນະ ແລ້ວກໍມາເພື່ອຈະປາບພວກເຈົ້າລັດທິທັງຫຼາຍ ເໝືອນກັບວ່າຈະມາອະນຸເຄາະຊາວເມືອງມະຄົດເລີຍນະ. ອັນນີ້ກໍຖືວ່າເປັນສ່ວນໜຶ່ງຂອງວັດເວລຸວັນເນາະ ເຮົາເຫັນແລ້ວກໍເຮົາກໍເປັນຕາອອນຊອນ ເປັນຕາໜ້າຢູ່ ໜ້າຊົມ ໜ້າອາໄສ ກໍວ່າມັນລົມລື່ນ ອາກາດມັນດີນະ ແລະເຈົ້າພິມພິສານກໍຖືວ່າ ເພິ່ນກໍເຫັນຄວາມສຳຄັນແຫຼະ ໃນຕໍ່ໄປນີ້ ພະເຈົ້າພະສົງ ພະພຸດທະເຈົ້າຈະຕ້ອງມີທີ່ພັກພາອາໄສ ແລ້ວກະບຸກຄົນສຳຄັນ ເຊັ່ນ ພະສາລີບຸດ ພະໂມກຄັນລານະ ພະມະຫາກັດສະປະ ພະມະຫາຈຸນທະ ແລ້ວກະນ້ອງຊາຍຂອງພະສາລີບຸດ ພະເລວະຕະ ແລ້ວກະມາເກີດຢູ່ເມືອງນີ້ນະ ຖືວ່າມີຄວາມສຳຄັນອີກເມືອງໜຶ່ງເນາະ ກໍຄືວັດພະເວລຸວັນ ເມືອງລາຊະຄຶ ແລ້ວກະເມືອງນີ້ ອີກເມືອງນີ້ກໍຄືເປັນບ່ອນທີ່ເກີດພະໄຕປິດົກ ກໍຄືບ່ອນສັງຄາຍະນາພະທຳວິໄນ ເປັນສະຖານທີ່ທຳສັງຄາຍະນາພະທຳວິໄນ. ເຮົາຈະມີໂອກາດກໍຈະໄດ້ໄປເບິ່ງເນາະ ໄປທ່ຽວໄປຊົມ ໄປເບິ່ງວ່າບ່ອນເພິ່ນທຳສັງຄາຍະນາ ລອຍກອງພະທຳວິໄນທີ່ເຮົາໄດ້ສຶກສາໄດ້ຟັງມາຮອດປັດຈຸບັນນີ້ນີ້ ມັນຄືບ່ອນໃດ? ເພິ່ນທຸກຍາກສ່ຳໃດຈຶ່ງຈະລອຍກອງພະທຳວິໄນນັ້ນໄດ້? ກໍໃຊ້ເວລາດົນເນາະ ຕັ້ງ 7 ເດືອນນະ. ແຕ່ວ່າຖ້າເຮົາໄປຟັງຄືເພິ່ນໄດ້ບໍ່? ບໍ່ໄດ້ດອກ. ແຄ່ 7 ເດືອນນີ້ ຖ້າເຮົາອ່ານນີ້ ບໍ່ຮອດດອກ 10 ເຫຼັ້ມດອກ. ແມ່ນ ພະໄຕປິດົກມັນຫຼາຍ ແຕ່ວ່າເພິ່ນສາມາດອຸດສາຫະທັງກາງເວັນກາງຄືນເຮັດ ເພື່ອຈະລອຍກອງລຽບລຽງເປັນຂໍ້ເປັນໝວດເປັນໝູ່ນະ ໃຫ້ເຮົາໄດ້ອ່ານໄດ້ສຶກສາ ເລົ່າເຫດການຕ່າງໆເກີດຂຶ້ນແຕ່ລະຍຸກແຕ່ລະສະໄໝ ດ້ວຍບຸບເພນິວາສານຸສະຕິຍານ ລະລຶກຕາມເຫດການຕ່າງໆ ບາງເທື່ອກໍໄດ້ຍິນໄດ້ຟັງຈາກປາກພຸດທະເຈົ້າ ຈາກປາກຜູ້ນັ້ນຜູ້ນີ້ມາລວບລວມເຂົ້າກັນ ແລ້ວກໍບາງທີກໍຍັງບໍ່ແມ່ນຍຳ ຢ້ານມັນຜິດພາດ ໃຊ້ບຸບເພນິວາສານຸສະຕິຍານລະລຶກເອົາເຫດການຕ່າງໆ ຢ້ານມັນຜິດພາດ. ນັ້ນຄືຈະຮ້ອຍກອງເປັນພະໄຕປິດົກ ໃຫ້ເຮົາໄດ້ສຶກສາໄດ້ອ່ານສະຖານທີ່ຕ່າງໆ ເຊັ່ນວ່າ ພະພຸດທະເຈົ້າປະທັບຢູ່ໃສ ສະແດງທຳແກ່ໃຜ ມີເນື້ອຫາແນວໃດ ບຸກຄົນນັ້ນເຂົ້າໃຈແນວໃດ ຫຍັງຕ່າງໆ ກະຢູ່ໃນເນື້ອຫາຂອງພະໄຕປິດົກນັ້ນ ກະຄືຄູບາອາຈານກະເລືອກເມືອງລາຊະຄຶນີ້ເປັນບ່ອນທຳສັງຄາຍະນາ ລວບລວມພະທຳວິໄນ ກະເມືອງນີ້. ຫຼັງຈາກພະພຸດທະເຈົ້າເພິ່ນປະລິນິບພານທີ່ກຸສິນາລາ ແລ້ວກະພາກັນເດີນທາງເຂົ້າມານີ້ ມາສ້ອມແຊມ ແລ້ວກະພະລາຊາຜູ້ທີ່ອຸປະຖຳຕະຫຼອດການສັງຄາຍະນາພະທຳວິໄນນີ້ ກໍຄືເຈົ້າອະຊາດສັດຕູ ທີ່ພະອາຈານມະຫາຕົ້ນໄດ້ອະທິບາຍໄວ້ກ່ອນໜ້ານີ້ ປົງພະຊົນຂອງພະບິດາແລ້ວ ສຳນຶກແລ້ວກະສາລະພາບບາບກັບພະພຸດທະເຈົ້າ ໃຫ້ພະພຸດທະເຈົ້າອົດໂທດໃຫ້ນະ ແລ້ວກະ ແລະ ປະໂຫຍກໜຶ່ງທີ່ອາດຕະມາມັກເນາະ ຫຼັງຈາກທີ່ພະພຸດທະເຈົ້າປະລິນິບພານໄປແລ້ວ ພະມະຫາກັດສະປະນີ້ນະ ນຳຫົວໜ້າ ພະມະຫາກັດສະປະ, ພະອະນຸລຸດທະ, ພະອຸບາລີ, ພະອານົນ ຄືພະເຖລະທີ່ມີອາຍຸການພັນສາຫຼາຍ ຍັງບໍ່ທັນໄດ້ນິບພານເລີຍ ກໍຄືນຳພິກຂຸທັງຫຼາຍມາຫຼາຍ ແຕ່ລະວັນ ບໍລິວານຂອງຕົນນັ້ນນະ ແຕ່ລະອົງ ແຕ່ລະອົງມາ. ບັດນີ້ມາຫາເຈົ້າອະຊາດສັດຕູ ເຈົ້າອະຊາດສັດຕູເຫັນວ່າພິກຂຸມາທັງຫຼາຍ ມີອີ່ຫຍັງນໍ ຂ້ານ້ອຍ ໃຫ້ຂ້ານ້ອຍຊ່ອຍເຫຼືອ ກໍເລົ່າໃຫ້ຟັງວ່າ ຈະທຳສັງຄາຍະນາ ຈະບູລະນະປະຕິສັງຂອນກຸຕິວິຫານທີ່ມັນຫັກ ມັນພັງ ມັນແຕກ ທີ່ປວກກິນ ມອດກິນ ມອດເຈາະນະ. ບັດນີ້ເຈົ້າອະຊາດສັດຕູກໍບອກວ່າ ນັ້ນເປັນໜ້າທີ່ຂອງຂ້ານ້ອຍ ຂ້ານ້ອຍຈະອຸປະຖຳປະຖາກຄູບາອາຈານເອງ. ແລະ ອີກຢ່າງໜຶ່ງເພິ່ນກໍເວົ້າວ່າ ອານາຈັກນະ ເປັນໜ້າທີ່ຂອງຂ້ານ້ອຍ ສ່ວນທຳມະຈັກນະ ເປັນໜ້າທີ່ຂອງຄູບາອາຈານ. ກໍໝາຍຄວາມວ່າ ເຫດການບ້ານເມືອງ ປົກຄອງບ້ານເມືອງລາຊະດອນທຸກຍາກ ອຸປະຖຳ ດູແລເບິ່ງແຍງລາຊະດອນ ເປັນໜ້າທີ່ຂອງຂ້ານ້ອຍ ລາວວ່ານະ. ສ່ວນທຳມະຈັກ ກໍຄືວ່າທຳວິໄນນະ ເປັນໜ້າທີ່ຂອງຄູບາອາຈານຫັ້ນນະ ເພິ່ນເວົ້າຈັ່ງຊີ້ເດ້ ທຳມະຈັກນະ ເປັນໜ້າທີ່ຂອງຄູບາອາຈານ ສ່ວນອານາຈັກເປັນໜ້າທີ່ຂອງຂ້ານ້ອຍ. ເໝືອນກັບວ່າ ຄູບາອາຈານກໍຄອຍທຳໜ້າທີ່ຂອງຄູບາອາຈານໄປ ສ່ວນການບ້ານເມືອງຕ່າງໆ ຂ້ານ້ອຍເປັນຈະດູແລເບິ່ງແຍງນະ ເພິ່ນປະມານນີ້ເນາະ. ເອົາ ກະກ່າວຄວາມຮູ້ໄປຄ່າວໆກ່ອນເນາະ ເຮົາຈະຕ້ອງເດີນທາງໄປໄກຢູ່ຫັ້ນນະ ຖ້າຊິເວົ້າຍາວໆໄປກະຢ້ານມັນຄ່ຳ ເຮົາຊິໄປນອນນະຄອນເວສາລີມື້ແລງນຳ. ກະໄວ້ສ່ຳນີ້ກ່ອນເນາະ ຮູ້ຈັກຄວາມຮູ້ເປັນຄ່າວໆກ່ອນ ພໍໄດ້ຮູ້ຈັກເລັກໆນ້ອຍໆ. ຖ້າວ່າມີໂອກາດມີເວລາຂຶ້ນລົດໄປ ກໍຈັ່ງຄ່ອຍບັນຍາຍເພີ່ມເຕີມເນາະ ເນາະ. ອາຈານມາຕົ້ນ ໄປ ໄປ ກະສູດໂອວາທະປາຕິໂມກ ເອົາໜັງສືມາໃຫ້ແດ່ ເຮົາກໍໄປຕໍ່.